ມາຮັບເອື້ອຍເດີມື້ນີ້ເດີ ຈະພາກັນກັບແລ້ວເນາະພີ່ນ້ອງເນາະ. ນີ້ຂຶ້ນລົດຮຽບຮ້ອຍແລ້ວ. ເອົາຫາໝ່ອງນັ່ງ ຫາໝ່ອງນັ່ງ. ແຈມ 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 ຖ້າໃຫ້ລົດອອກ ຖ້າໃຫ້ລົດອອກເດີ ກັບແລ້ວ. ສະບາຍດີ ສະບາຍດີ ສະບາຍດີ. ວ້າວ ກັບແລ້ວ ກັບແລ້ວ ບາຍບາຍ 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 ບາຍ. ຈຸບໆນຳ ຈຸບໆນຳ ຈຸບໆນຳ. ຖ້າລົດອອກເດີນະລູກ ໄປເຈີກັນຢູ່ ສປປ ລາວເດີ. ເອົາໄວ້ ໄປເຈີກັນຢູ່ລາວເດີ. ກັບລາວແລ້ວ ເຈີກັນຢູ່ລາວເດີ. ລົດອອກແລ້ວພີ່ນ້ອງ. ມາຈະພະຍາຍາມຕາມ ມາຈະພະຍາຍາມຕາມ. ໄປເຈີກັນຢູ່ລາວເນາະພີ່ນ້ອງເນາະ. ຮອດຄິວລົດໃຫຍ່ແລ້ວ. ຮອດຄິວລົດໃຫຍ່ສະຫວັນນະເຂດແລ້ວ. ໄປ ລົງ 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 ບາດນີ້ ຮອດແລ້ວເດີພີ່ນ້ອງເດີ ຄິວລົດໃຫຍ່ ສະຫວັນນະເຂດ. ອົດໃຈບໍ່ໄຫວ. ພີ່ນ້ອງ ບັດນີ້ ດົງເຫັນ ບອກລາວແລ້ວວ່າດົງເຫັນ. ໄປພີ່ນ້ອງ ໄປ. 2 ໜ່ວຍພຸ້ນເນາະ 2,000 ກວ່າ. ໂອ້ ສີ່ໜ່ວຍແລ້ວ ສີ່ໜ່ວຍ. ບໍ່ທຳມະດາເດ້. ດົງເຫັນລະຫວາ. ເອີ ດົງເຫັນ ດົງຕະຫຼາດບໍ່ ດົງເຫັນນະ. ບໍ່ໄດ້ຄ່ະ ໄປ ໄປເລີຍໄປອີກ ເລີຍໄປອີກໜ້ອຍໜຶ່ງ 2 ກິໂລ 2 ກິໂລ. ເອີ ບໍ່ໄດ້ຄ່ະ. ຮອດທາງແວ່ທ່າແຂກເດີພີ່ນ້ອງ. ຮອດທາງແວ່ທ່າແຂກ. ຮອດແລ້ວພີ່ນ້ອງ ຮອດບ້ານແລ້ວ. ນັ່ງລົດດົນເຕີບເນາະພີ່ນ້ອງເນາະ. ຮອດບ້ານຮອດເຮືອນແລ້ວພີ່ນ້ອງເອີຍ ຮອດເຮືອນແລ້ວ. ມືຈົນເສັ້ນ ແບກໝາກທຸລຽນ ມືຈົນເສັ້ນ. ເອົ້າ ເປັນຫຍັງ? ເປັນຫຍັງລູກ? ມາກິນນຸ້ຍໆ. ແຊບບໍ່ຍາຍ? ປູນໝາກທຸລຽນຊື້ມາຝາກມັນ ເອົາກິນໂຕອ່ອນແດ່. ແມ່ໃຫຍ່ລາວມັກໝາກຕານເດ້. ເອົາໂຕອ່ອນ. ຂອງຝາກພໍ່ໃຫຍ່ເສີດ. ອີຫຍັງ? ເອົາ ເອົາຫຍັງ? ເອົາເລີຍ ດິນໂຕ ຕິ ໃຜເອົາ? ແໝ ໝາກທຸລຽນ ຄັ້ງແລກໃນຊີວິດນະນີ້. ໜັກ ເບິ່ງລູກສາວເຈົ້າ ໂຕຊິຈ່ອຍ. ເອີ ນີ້ເດ້ ສອງຄົນ. ເດ້ ເພິ່ນເປັນຄົນຈ່າຍເງິນນະ ຈ້ະ. ນີ້ແທ້ ພຸ້ນ ພຸ້ນ ສະມາເລັກສອງໂຕ. ເບິ່ງຫາ ເຈົ້າວ່າເທົ່າໃດ? ເຈົ້າເອົາມາເສີ ເຈົ້າວ່າເທົ່າໃດ? ເຈົ້າວ່າເທົ່າໃດ? ຂໍນີ້ 2,622 ບາດເນາະ. ເອີ ສະເພາະທຸລຽນສີ່ໜ່ວຍ ຕົກໜ່ວຍລະ 500 ກວ່າບາດ ໃຫ້ມັນສະເລ່ຍເນາະ. ຄັນຢູ່ພັດທະຍານີ້ 1000 ກວ່າ. ຈັດເຕັມບໍ່? ສົມໃຈບໍ່ຕາເສີດ? ເປັນຈັ່ງໃດ? ຮະ? ຍິ້ມປຸ້ຍ ພໍ່ໃຫຍ່ເສີດແລ້ວ ຂອງມັກ ໝາກທຸລຽນ. ຍາມມັນໄດ້ກິນກໍກິນໂລດນະ. ບໍ່ແມ່ນຊິກິນຕະຫຼອດເນາະ. ສະໄໝກ່ອນບໍ່ໄດ້ກິນແມ່ນບໍ່ລະ? ໜ່ວຍດຽວເດ້ນີ້. ເອີ ໜ່ວຍດຽວເດ້ນະ. ໜ່ວຍນີ້ເກືອບພັນເລີຍນີ້ 700 ກວ່າບາດ. ເອີ ເຈັດໜ່ວຍ ເອີຍ 740. ມັນແພງ ຊື້ຫຍັງໜັກນະ. ຢາກໃຫ້ກິນ ລູກສາວຢາກໃຫ້ກິນ. ເອົາກິນໝາກຕານນີ້ ຫອມຕົວະ ເອົາໝາກຕານ. ເອົາ ບອກວ່າເອົາທຸລຽນນີ້ແມ່ນຫອມຂອງມັກວ່າຊັ້ນ ລາວຍື່ໃສ່ໝາກຕານນີ້ແຫຼະ ຂອງລາວມັກເນາະ. ທຸລຽນຈັ່ງໃດ? ທຸລຽນຈັນ. ທຸລຽນໝອນທອງ. ນ້ຳປັກ ຈັນທະບູລີ ໃຫ້ຢູ່ຫອມໜ່ວຍໜຶ່ງຜູ້ດຽວ. ຄືບໍ່ປູກໄວ້ໃນເຮືອນ ເພິ່ນນະ ປູກ ກິນເບິດຢູ່ ບໍ່ໄດ້. ມຶງນະຕຳມື້ກີ້ນີ້ນະ ບາດຍ້ອນສຸດໃດ. ບໍ່ໄດ້ ມັນກິນເກັ່ງກ່ອນ ບອກເລື່ອງກິນເນາະ. ຢ່າຟ້າວ ຖາມມາຄົບກັນກ່ອນ. ຍາມໃດເຂົາຊິມາລະ? ມື້ແລງ. ເອີ ມັນດີໃຈຢູ່ ເຂົ້າຄອງ 5 ໂມງເຂົາກໍມານີ້ແຫຼະ. ວ້າວ ມີແຕ່ໜ່ວຍບັກໃຫຍ່ພີ່ນ້ອງເອີຍ. ຂອງຝາກພໍ່ໃຫຍ່ເສີດກັບແມ່ຫອມ. ເຫັນ ເມື່ອຍນຳຜູ້ຖືມາແຫຼະ. ເມື່ອຍ ເມື່ອຍນຳ. ກິນມື້ລະໜ່ວຍ ສີ່ໜ່ວຍ ກິນສີ່ມື້. ເບິ່ງ ອີ່ພໍ່ອີ່ແມ່ໝາກທຸລຽນ. ເກີດມາເພິ່ງເຄີຍເຫັນ ບໍ່ແມ່ນເຄີຍເຫັນຢູ່ ແຕ່ເຮົາບໍ່ມີປັນຍາຊື້. ເກີດມາເພິ່ງເຄີຍກິນ ເພິ່ງເຄີຍໄດ້ກິນ. ເຫັນແຕ່ເຂົາຂາຍແຕ່ກ່ອນ. ຂອບຄຸນເຈ້ຄົນສວຍ. ເຈ້ໃຫຍ່ໃຈດີ. ລວຍ. ອັນນີ້ເຂົ້າມາຈະແກະບໍ່? ແກະໄດ້ກໍໄດ້. ອັນນີ້ຂອງຝາກຈາກຮອນແລນ. ອັນນີ້ຂອງຝາກຈາກຮອນແລນ. ເພື່ອນກະຍິ່ງກວ່າໄອ້ນີ້. ເອີ ລຸກມາເຮັດໄດ້. ອ້າວ ອ້າວ ຍັງ ຍັງ. ອັນນີ້ເປັນລູກປານາງຜູ້ນັ້ນບໍ່? ຜູ້ໃດ? ເປັນບໍ່ດີ? ເປັນບໍ່ລູກປານາງນີ້? ວ້າວ ໂອ້ໂຫ ນົມ ນົມ ນົມ. ຂອງຝາກຈາກຮອນແລນ. ໂອ້ ອັນນີ້ຊັອກໂກແລັດເປັນອັນດຽວ. ຊັອກໂກແລັດ ເນາະ ເປັນແບບ ເອີ ເຢລລີ ນີ້. ເອົາບໍ່ລູກ? ພຸ້ນ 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 ຖົງນັ້ນກໍບັກໃຫຍ່ໜຶ່ງ. ຂອງຝາກຈາກຮອນແລນ ກໍຂອງຝາກ ອັນນີ້ຊື້ໃນມຸກດາຫານນີ້ນີ້ເນາະ. ໂອ້ ມີແຕ່ຂະໜົມພີ່ນ້ອງເອີຍ. ອັນນີ້ນົມພິງພິງ ໜັກນຳນົມພິງພິງນີ້ແຫຼະ. ຂອງເມືອງນອກເດ້. ເກີດມາມີແຕ່ຂະໜົມ ໂອ້ຍ ມີແຕ່ຂະໜົມ. ແກະ ແກະແລ້ວ. ອັນນີ້ມັນເປັນຮູບໄອຕິມເລີຍເນາະນີ້ເນາະ. ກິນທີລະອັນ ກິນທີລະອັນ ບໍ່ອ້ວນບໍ່? ວ້າວ ນີ້ເດ້ ອັນນີ້ເຢລລີບໍ່ນີ້ນະ? ອົມຍິ້ມນີ້ແຫຼະ. ອັນນີ້ບໍ່? ຂະໜົມເດັກນ້ອຍ ຂະໜົມເດັກນ້ອຍ. ໂອ້ ກ່ອງນີ້ກໍຕາຮັກແຕ່ວ່າ ເອີ ຮອນແລນນີ້ນະ. ແມ່ນ ຈາກຮອນແລນ. ວ້າວ ອັນນີ້ອີ່ຫຍັງອັນນີ້? ອັນນີ້ຄຸກກີ້ບໍ່? ແບບເສຍມາກ່ອນເນາະ. ວ້າວ ພີ່ນ້ອງ ໂອ້ໂຫ ໃໝ່ໄປເລື້ອຍ ເລື່ອງຜັກທຸລຽນເດີ. ອັນນີ້ຊັອກໂກແລັດເນາະ ແມ່ນບໍ່? ຊັອກໂກແລັດບໍ່? ບໍ່ຮູ້ ບໍ່ເຄີຍກິນ. ຝາກມາຕອນຫຼັງນະ. ແບບແຊບ ແຊບບໍ່? ວ້າວ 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 ຂະໜາດບໍ່ໄດ້ມາເບິດເດນີ້ ເກັບໄວ້ທີ່ຫ້ອງ. ນີ້ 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 ຂອງອັນເດັກນ້ອຍມັກ ອົມຍິ້ມ. ອັນນີ້ກໍແມ່ນ ອັນນີ້ກໍເຄມີມັກ. ນີ້ພີ່ນ້ອງ ມີແຕ່ຂະໜົມເປັນຕາແຊບພີ່ນ້ອງເອີຍ. ນີ້ ອັນນີ້ຂອງຝາກຈາກຮອນແລນນະຈ໊ະ. ອ້າວ ຂອບຄຸນເທີ ນີ້ ເຈ້ໃຫຍ່ໃຈດີເຮົາ ຫ່ວງຮອດຄວາມສວຍຄວາມງາມຂອງນ້ອງໆເດ້ພີ່ນ້ອງ. ນີ້ ຂອງຝາກ ຂອບຄຸນຄ່ະ. ວ້າວ ບໍ່ມີ ເຢັນເຈົ້າຫັ້ນນະ. ນີ້ພີ່ນ້ອງ ນີ້ມີແຕ່ອັນສວຍໆແໝ. ຈວຍ ນີ້ພີ່ນ້ອງ ວ້າວ ອັນນີ້ກໍຂອງຝາກເດ້ພີ່ນ້ອງເດ້. ຈວຍ ຈວຍ ນີ້ ຈວຍ ຈວຍ ຈວຍ. ໄດ້ນ້ອງເພິ່ງໄດ້ເຂົ້າ ເຮົາຍັງບໍ່ເບິດພີ່ນ້ອງ ໂອເຄ ແປັບໜຶ່ງລູກ ແປັບໜຶ່ງ. ນີ້ຄຣີມກັນແດດພີ່ນ້ອງ ເຈ້ໃຫຍ່ເຮົາຊື້ຄຣີມກັນແດດມາຝາກ ກ່ອງເທົ່າໃດນະ? ກ່ອງເທົ່າໃດເກາະ? ມີ 1000 ກວ່າບາດ ກ່ອງໜຶ່ງ ກ່ອງລະ 1000 ກວ່າບາດ. ຄືບໍ່ໃຫ້ແມ່ຍາຍໂຮມຫຍ້ຳປອດ ເທົ່າໃດວະ? ກ່ອງໜຶ່ງ ກ່ອງລະ 1000 ກວ່າບາດ ຫຼືວ່າສອງກ່ອງ? ສອງກ່ອງ ມັນຫຼຸດລາຄາແລ້ວ ສອງກ່ອງ 1000 ກວ່າບາດ. ສອງກ່ອງ 1000 ກວ່າບາດພີ່ນ້ອງ. ໂອ້ຍ ແກະ ແກະ ເອີ ມັນແກະໃຫ້ມາ. ຄວາມສວຍຄວາມງາມຂອງນ້ອງໆ ກັບເອື້ອຍເພິ່ນຮັບຜິດຊອບເດີພີ່ນ້ອງມື້ນີ້. ຂອບຄຸນເຈ້ໃຫຍ່ໃຈດີເຮົາ ຂອບຄຸນເດີ. ຂໍໃຫ້ລ່ຳໃຫ້ລວຍ ຂໍໃຫ້ເຮັງໆ ປັງໆ ເດີຈ້າ. ມີແຕ່ຂອງຝາກພີ່ນ້ອງເອີຍ ເຕັມຢູ່. ອັນນີ້ກໍເຂົ້າໜົມ ອັນນີ້ກໍເຂົ້າໜົມພີ່ນ້ອງ. ອັນນີ້ຊື້ຢູ່ໃນມຸກເນາະ. ອັນນີ້ກໍຂອງຝາກຈາກຮອນແລນ. ຕອນນີ້ກໍກຳລັງເຄຍຂອງຝາກຢູ່ເນາະພີ່ນ້ອງເນາະ. ຕອນນີ້ກຳລັງເຄຍຂອງຝາກຢູ່ເນາະພີ່ນ້ອງ. ເພິ່ນຍັງເສີດໄປຫາໝາກທຸລຽນແລ້ວພຸ້ນ. ໂອເຄ ສຳລັບຄລິບນີ້ກະ ສະຕຸກກະຈະຂໍຈົບລົງເທົ່ານີ້ກ່ອນເດີ. ຝາກໃຫ້ພີ່ນ້ອງຊ່ວຍກົດໄລກົດແຊ ກົດຕິດຕາມໃຫ້ຊ່ອງບ່າວດອນ Channel ແດ່. ສະບາຍດີ ສະຫວັດດີຄ່ະ. ຂອງຫຼານ Power Bank Power Bank ຂອງສອງສາວ. ເກັບໃສ່ຖົງແມ່ ເກັບໃສ່ຖົງ. ເຈົ້າຊິເອົາບໍ່? ອັນນີ້ເຈົ້າເອົາ ເອົາຕົວນັ້ນໃຫ້ແພັດ. ຈັກອັນໃດເກົ່າກວ່າກັນ? ໂອ້ ຕົວນີ້ເກົ່າ ໂອ້ ບ້ານີ້ເກົ່າ. ອັນນີ້